ສະບາຍດີພີ່ນ້ອງ ມາກິນຊອຍປານຳກັນພີ່ນ້ອງ ຍາມແລງມາ. ນີ້ ມີຊອຍປາຄັກສົດໆ ພີ່ນ້ອງ. ແຈ່ວກໍຊິມີສາມລົດຊາດພີ່ນ້ອງ ຊິເປັນຊີຟູດເນາະ ແລ້ວກໍວາຊາບິ ນີ້ ນີ້ໂຊຍຸ ແລ້ວກໍຜັກຫຼາຍໆ ຄືເກົ່າພີ່ນ້ອງ. ຜັກນີ້ຄັກໆ ມາພີ່ນ້ອງ ມາ ມາ. ຄັ້ງແລກພີ່ນ້ອງ ຄັ້ງແລກ ບໍ່ທັນໄດ້ເຄີຍກິນຈັກເທື່ອພີ່ນ້ອງ. ລອງເບິ່ງ ມັນຊິຄັກບໍ່ ມັນຊິຈວດບໍ່ພີ່ນ້ອງ. ມາ ຊີ້ນປາທີ່ໃສສົດໆ ເລີຍພີ່ນ້ອງ. ຊີຟູດ ໜ້າຊິເອົາບ່ວງມາຕັກເນາະ. ຄັກຢູ່ຕົວລະພີ່ນ້ອງ. ບ່ວງນະ ຄັກ. ແບບບໍ່ມີຄວາມຄາວເດີນະພີ່ນ້ອງ. ຈັບເລີຍ ໃສ່ມືເດີພີ່ນ້ອງເດີ ຂໍອະນຸຍາດເດີ ໃສ່ມືເລີຍ. ຊີຟູດ. ເອົາອີກมั้ງ ເອົາອີກมั้ງ. ນີ້ຜັກຂອງແທ້. ໂຕເຂົາປະດັບເອົາກິນເລີຍ. ຄັກໆ ພີ່ນ້ອງ ຄັກ. ເທື່ອແລກພີ່ນ້ອງ ເທື່ອແລກ ເຮົາເຄີຍກິນແບບນີ້. ຄັກຫຼາຍພີ່ນ້ອງ. ບັນຍາກາດ ຝົນກຳລັງເຊົາຕົກພີ່ນ້ອງ. ນອນມ່ວນປານຫຍັງພີ່ນ້ອງເອີຍ. ໄດ້ແຈ່ວ ມື້ໄດ້ ນີ້ ຄັກ. ຜັກກໍຫຼາຍໆ. ໜ້ອຍໜຶ່ງ. ເອົາເດ້ແຈ່ວວາຊາບິ. ຈັບໂຊຍຸໜ້ອຍໜຶ່ງ ຫຼາຍ. ໃສ່ໄມ້ໂທບໍ່ຄ່ອຍເກັ່ງແລ້ວພີ່ນ້ອງ ບ້ານນອກ ບໍ່ໃສ່ໄມ້ໂທ. ເບິ່ງ ວາຊາບິໜ້ອຍໜຶ່ງ. ຂຶ້ນຮອດດັງ ນ້ຳຕາແຕກເລີຍ. ເຈົ້າວາຊາບິນີ້ຂອງໄທແລ້ວຈ້ະ. ຄັກຢູ່ ໜ້ອຍໜຶ່ງ. ໂອ້ ຫຼາຍໂພດເດ້. ຫາແຕ່ເຄີຍກິນເນາະ. ຫຼາຍໆ ກູບັດນີ້ ຂຶ້ນດັງມາຈັກບັດນີ້ ຫຼາຍໂພດນະ. ເອົາ ໃສ່ດອກ ປົນເລີຍນະ. ໃສ່ກັບຜັກອົບ ຜັກໃຫຍ່ເດີພີ່ນ້ອງ ຄືເກົ່າ. ເນາະ ດັງໜ້ອຍໜຶ່ງ. ພິກໜ່ວຍມະກັບເນາະ. ເນາະ. ເລີ່ມພີ່ນ້ອງ ເລີ່ມໝາກເຜັດໜ່ອຍ. ເບິ່ງ ພັນເອົາດອກ. ຍຸບແຈ່ວຊີຟູດນີ້ ເຜັດໆ. ເອົາຈ້ຳເຮົາຄຸຍໂລດໄດ໋. ຊີຟູດ ຊີຟູດນີ້ສຸດຍອດເລີຍ ກິນກັບຫຍັງກໍອະລ່ອຍໂລດ. ໜ້ອຍໜຶ່ງ ຈັບຫຼາຍ. ເຫັນບໍ່ເນາະພີ່ນ້ອງ ຊີ້ນປາພີ່ນ້ອງ. ຄັກຢູ່ຕົວລະ. ໃສ່ມືເອົາໄດ້ ມັນບໍ່ທັນໃຈພີ່ນ້ອງ ໃສ່ສອງມືຄັກ. ຄັກພີ່ນ້ອງ. ເຮົາເຄີຍກິນເທື່ອແລກ ອີກຄລິບແລກ. ເຜັດພີ່ນ້ອງ ວ່າບໍ່ເຜັດເດີ ເຜັດພີ່ນ້ອງ. ຄຸຍກັບແຈ່ວ ເບິ່ງ ລອງກັບວາຊາບິອີກ. ເຜັດ ແຊບ. ບໍ່ຈັກຊິເວົ້າປານໃດພີ່ນ້ອງ ຄລິບນີ້ ມີແຕ່ກິນ. ສາມແລ້ວ. ຄຳສຸດທ້າຍພີ່ນ້ອງ ຄຳໃຫຍ່ໆ ນີ້. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ກິນໄດ້ສ່ຳນີ້ແຫຼະພີ່ນ້ອງ. ແບບປະເພດປາດິບກໍບໍ່ປານໃດພີ່ນ້ອງ ຄັນກ້ອຍກໍຄັກຢູ່ ແຈ່ວກໍເກືອບເບິດ ແຊບຢູ່ພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈເດີພີ່ນ້ອງເດີ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງເຮົາຄືເກົ່າພີ່ນ້ອງ. ຂໍຂອບໃຈພີ່ນ້ອງ.